ສຽງບອກມາໃຫ້ຂ່າວ ບອກເຖິງເລື່ອງລາວ ພະເຈົ້າຜູ້ຊົງສ້າງສັນ ພະອົງຊົງໂພດສ້າງໄວ້ໃຫ້ທຸກສິ່ງອັນ ທັງປ່າໄມ້ຫ້ວຍນ້ຳລຳທານ ທຸກອັນລ້ວນແຕ່ສິ່ງດີ. ເພງນີ້ຮ້ອງມາເພື່ອບອກໃຫ້ທ່ານ ວ່າທຸກສິ່ງອັນ ພະເຈົ້າປະທານໃຫ້ຟຣີ. ພະອົງຍັງຊົງປ່ອຍເຮົາໃຫ້ເປັນເສລີ ແຕ່ຄັ້ງນັ້ນຜີມານອັບບີ ຮາວີໃຫ້ຫຼົງກົນລວງ. ຢ່າອາໄລເສົ້າໃຈຫ່ວງຫາ ພວກມານຮ້ອຍເລ່ມານຍາ ມັນເຂັ່ນຂ້າໃຫ້ທ່ານເຈັບຊວງ. ຂໍຈົ່ງໝັ່ນພຽນ ເລົ່າຮຽນສຶກສາໃຫ້ດີ ພະຄຳພີເປັນທາງສອນຊີ້ ຫົນທາງຊີວິດສຸກສັນ. ເພງນີ້ຮ້ອງມາເພື່ອບອກໃຫ້ທ່ານ ວ່າທຸກສິ່ງອັນ ພະເຈົ້າປະທານໃຫ້ຟຣີ. ພະອົງຍັງຊົງປ່ອຍເຮົາໃຫ້ເປັນເສລີ ແຕ່ຄັ້ງນັ້ນຜີມານອັບບີ ຮາວີໃຫ້ຫຼົງກົນລວງ. ຢ່າອາໄລເສົ້າໃຈຫ່ວງຫາ ພວກມານຮ້ອຍເລ່ມານຍາ ມັນເຂັ່ນຂ້າໃຫ້ທ່ານເຈັບຊວງ. ຂໍຈົ່ງໝັ່ນພຽນ ເລົ່າຮຽນສຶກສາໃຫ້ດີ ພະຄຳພີເປັນທາງສອນຊີ້ ຫົນທາງຊີວິດສຸກສັນ. ສະບາຍດີພີ່ນ້ອງທີ່ຮັກແພງຂອງອົງພະຜູ້ເປັນເຈົ້າ. ມີຄົນຈາກປະເທດລາວ ເພິ່ນວ່າ ອາຈານ ຂ້ານ້ອຍອ່ານພາສາອັງກິດບໍ່ເປັນ, ເຫັນຢູ່ຊື່ອາຈານຢູ່ໜ້າໂຕະ ແຕ່ວ່າອ່ານບໍ່ເປັນວ່າອາຈານຊື່ຫຍັງ ເພິ່ນວ່າຫັ້ນນະ. ດັ່ງນັ້ນຂ້າພະເຈົ້າກໍແມ່ນເນາະ ກໍເລີຍລືມຄິດວ່າເພິ່ນອ່ານບໍ່ເປັນ ກໍເລີຍຢາກບອກເພິ່ນວ່າ ຂ້າພະເຈົ້າຊື່ອາຈານຫຸມພັນ. ປີນີ້ເປັນປີທີ 43 ທີ່ຮັບໃຊ້ພະເຈົ້າເປັນສິດຍາພິບານ. ແລ້ວກໍກ່ອນຈະເວົ້າພະຄຳພີກັນໃນຕອນເຊົ້າມື້ນີ້ ເນື່ອງຈາກວ່າພວກເຮົາຈະເວົ້າໃນພະທຳກິດຈະການ ຊຶ່ງເປັນກິດຈະການຂອງພະເຈົ້າທີ່ພວກສາວົກໄດ້ເຮັດ, ຂ້າພະເຈົ້າກໍມີຂ່າວດີສອງອັນໃຫ້ພີ່ນ້ອງໄດ້ຟັງໃນຕອນເຊົ້າມື້ນີ້, ໂດຍສະເພາະຢ່າງຍິ່ງຜູ້ທີ່ມີໃຈໃສ່ສັດທາຢາກຮັບໃຊ້ພະເຈົ້າ. ໃຫ້ພີ່ນ້ອງຟັງທາງນີ້. So for some of you who want to serve the Lord, listen to this. There are two churches from southern of Laos and northern of Laos contact me for last couple days. They want to build a church. They already been build a church, but many things are lacking for right now. So, for example, the southern of Laos, so that a pastor contact me, so he probably need a metal sheet for the roof. So it's talking about 100 sheet, talking about $1,000. But if God convicting your heart, brothers and sisters, you can contact me. I will direct you to that pastor, so you don't have to send money to me. Also, second, the pastor from the northern of Laos also building a church, but lacking roof and the floor. Very similar to this, but this we don't know the price yet. But if you want to serve the Lord by building the church so people can come to worship the Lord, so contact me. And you know, sometimes you plan to do something for the Lord, but never done yet. But this is the time for you. Good for you. ພີ່ນ້ອງທີ່ຮັກແພງ, ກ່ອນໜ້າຈະເວົ້າເລື່ອງພະຄຳພີກັນ, ຂ້າພະເຈົ້າມີຂ່າວດີສອງຢ່າງທີ່ຈະເວົ້າໃຫ້ພີ່ນ້ອງຟັງ. ສຳລັບຜູ້ທີ່ມີຄວາມເຫຼື້ອມໃສສັດທາໃນພະເຈົ້າ, ຢາກຮັບໃຊ້ພະເຈົ້າ, ຢາກສ້າງພະວິຫານຂອງພະເຈົ້າ. ບາງທີພີ່ນ້ອງຄິດດົນເຕີບແລ້ວ, ໂອ້ຍ ມີເງິນຢູ່ໜ້ອຍໜຶ່ງ, ຫຼືວ່າຢາກສ້າງພະວິຫານຂອງພະເຈົ້າບໍ? ຫຼືວ່າຢາກເຮັດອັນໃດໜຶ່ງກ່ອນຕາຍ, ວ່າແຈ້ງໆວ່າກ່ອນຕາຍ ຢາກສ້າງອັນໃດອັນໜຶ່ງ, ແລ້ວກໍຢາກສ້າງເພື່ອຖວາຍກຽດແກ່ພະເຈົ້າ. ຂ້າພະເຈົ້າມີຂ່າວດີໃຫ້ພີ່ນ້ອງຟັງ, ຄືໂບດທາງພາກໃຕ້ ທີ່ມີຊື່ອາຈານວ່າ ຈອນ ພິມມ່ວງ ຢູ່ບ້ານຂົວເຊັດ ເມືອງສາລະວັນ ແຂວງສາລະວັນ ນີ້ກຳລັງຈະສ້າງໂບດ ແຕ່ກຳລັງຂາດເຂີນສັງກະສີ. ພີ່ນ້ອງທີ່ຮັກແພງ, ເພິ່ນຕິດຕໍ່ມາຫາຂ້າພະເຈົ້າບອກວ່າ ສັງກະສີນີ້ກໍຕ້ອງການປະມານ 100 ແຜ່ນ ພີ່ນ້ອງ. ສະຫຼຸບແລ້ວ ຖ້າເປັນເງິນໂດລາກໍປະມານ 1000 ໂດລາ. ດັ່ງນັ້ນ ຖ້າພີ່ນ້ອງມີໃຈເຫຼື້ອມໃສສັດທາ ຢາກຮັບໃຊ້ພະເຈົ້າ ຢາກຊ່ອຍ ພີ່ນ້ອງທີ່ຮັກແພງ. Alright, let's see. I think that I don't see from here that, oh, okay. Shadrach. Alright, thank you. Thank you for coming, brother Shadrach in Thailand. So ເພິ່ນພິມພາສາໄທມາ, ຂ້າພະເຈົ້າມີ screen block ຈຶ່ງບໍ່ເຫັນ. ຖ້າພີ່ນ້ອງຢາກຊ່ອຍ, ຢາກສ້າງໂບດ, ຢາກຮັບໃຊ້ພະເຈົ້ານະພີ່ນ້ອງ, ການສ້າງໂບດນີ້ຂ້າພະເຈົ້າຄິດວ່າດີກວ່າໄປຊ່ອຍສ່ວນຕົວຫຼາຍເດ້. ທາງໃດກໍດີ, ແຕ່ວ່າສ້າງໂບດດີກວ່າ, ເພາະວ່າໂບດຫຼັງໜຶ່ງຫັ້ນນະ ຄົນຈະມານະມັດສະການຕັ້ງຫຼາຍເທື່ອ, ຫຼາຍຟ້າ, ຫຼາຍປີ, ພະພອນຈະມີຫຼາຍຢູ່ຫັ້ນ. ດັ່ງນັ້ນນະ ຖ້າພີ່ນ້ອງມີໃຈໃສ່ສັດທາ ຢາກສ້າງໂບດ, ຢາກມຸງຫຼັງຄາໂບດ ໃຫ້ພີ່ນ້ອງໄດ້ຢູ່ຮົ່ມຢູ່ເຢັນກັນຝົນ, ພີ່ນ້ອງກໍຕິດຕໍ່ມາຫາຂ້າພະເຈົ້າ, ໂດຍສະເພາະທາງສາລະວັນຕອນນີ້ ແລະ ທາງໄຊຍະບູລີ ທາງພາກເໜືອເຊັ່ນດຽວກັນ. ມີອາຈານ ເພິ່ນຕິດຕໍ່ມາຫາຂ້າພະເຈົ້າ, ເພິ່ນບອກວ່າມີໂບດໜຶ່ງທີ່ກຳລັງຕ້ອງການພື້ນ ແລະ ກະຕ້ອງການເພດານ ຢູ່ແຂວງໄຊຍະບູລີ. ພີ່ນ້ອງທີ່ຮັກແພງ, ແຕ່ຖ້າຫາກພີ່ນ້ອງມີໃຈເຫຼື້ອມໃສສັດທາ ທາງພາກໃຕ້ ຫຼື ພາກເໜືອກໍຕາມ, ພີ່ນ້ອງຕິດຕໍ່ມາຫາຂ້າພະເຈົ້າ ແລະ ຂ້າພະເຈົ້າຈະລິງພີ່ນ້ອງໄປຫາເຂົາເຈົ້າໂດຍກົງເລີຍ, ຫຼືວ່າຢາກຜ່ານຂ້າພະເຈົ້າກໍບໍ່ເປັນຫຍັງ, ຂ້າພະເຈົ້າກໍຊ່ອຍໄດ້ຄືກັນ ພີ່ນ້ອງທີ່ຮັກແພງ. ດັ່ງນັ້ນ ອັນນັ້ນຄືຂ່າວດີສຳລັບຜູ້ທີ່ມີຄວາມເຫຼື້ອມໃສສັດທາ ຢາກສ້າງພະວິຫານຂອງພະເຈົ້າ, ຢາກຮັບໃຊ້ພະເຈົ້າ. ພີ່ນ້ອງທີ່ຮັກແພງ, ອັນນັ້ນເປັນຂ່າວດີພີ່ນ້ອງ. ຢ່າລືມຕິດຕໍ່ມາຫາຂ້າພະເຈົ້າ. ສະນັ້ນ ຖ້າພີ່ນ້ອງບໍ່ມີເງິນຈຳນວນໜຶ່ງກໍຕາມ, ບໍ່ມີເງິນໝົດກໍຕາມ, ຕິດຕໍ່ມາຫາຂ້າພະເຈົ້າ, ທ້ອນກັນໄວ້ກໍໄດ້ ຫຼື ໂບດພີ່ນ້ອງ. ຫາກພີ່ນ້ອງຄິດວ່າ ໂອ້ຍ ໂບດເຮົານີ້ກໍບໍ່ໄດ້ສ້າງຄຸນງາມຄວາມດີ, ບໍ່ໄດ້ເຮັດຫຍັງຢູ່ບ້ານເມືອງເຮົານະ, ເຮົາຢາກຊ່ອຍບ້ານເມືອງພວກເຮົາ, ຢາກຊ່ອຍໂບດຫຼັງນີ້, ໂບດພີ່ນ້ອງກໍຮ່ວມໃຈກັນໄດ້, ເວົ້າກັນໄດ້ພີ່ນ້ອງ, ແລະ ຕິດຕໍ່ມາຫາຂ້າພະເຈົ້າ. Alright ດັ່ງນັ້ນ ຕອນເຊົ້າວັນນີ້ເຮົາຈະເວົ້າກັນໃນພະທຳກິດຈະການບົດ 1 ຂໍ້ 23 ເຖິງຂໍ້ 26. ມື້ນີ້ຍາວໜ້ອຍໜຶ່ງ, ແຕ່ກໍຈະເວົ້າເປັນຂໍ້ໆໃຫ້ພີ່ນ້ອງໄດ້ຟັງ. So, will you bow your head and pray with me at the present time? Let's pray. Father God, I am your servant. I'm talking about you, talking about your church in Laos, southern and northern of Laos. And this morning I will talk, people, I want to serve you, Father God. Help me to speak your word. Help your people to understand and realize, and they start to serve you for right now, Father God. Thank you so much for this time gathered together. And I pray this prayer in the name of your Son, Jesus Christ. Amen. ໂອເຄ ອາທິດທີ່ແລ້ວພວກເຮົາເວົ້າເຖິງກັນວ່າ ອາຈານເປໂຕໄດ້ເຮັດໜ້າທີ່ຂອງເພິ່ນ ຄືເພິ່ນເປັນຜູ້ນຳ. ເມື່ອເວລາຂາດຢູດາໄປ, ເພິ່ນຈະຕ້ອງຊອກຫາຄົນມາແທນຢູດາ. ດັ່ງນັ້ນ ຖານະພວກທ່ານເປັນຜູ້ນຳຢູ່ໃນໂບດພວກທ່ານ, ເປັນຜູ້ນຳ ເປັນອາຈານກໍຕາມ, ເປັນຜູ້ນຳໂບດກໍຕາມ, ຫຼືວ່າເປັນນາຍຄູສອນ Sunday School ກໍຕາມ, ເພິ່ນສອນໂຮງຮຽນວັນອາທິດກໍຕາມ, ຖ້າພີ່ນ້ອງເປັນຜູ້ນຳຢູ່ຫັ້ນນະ, ຖ້າພີ່ນ້ອງບໍ່ໄປໂບດ ແລະ ບໍ່ມີຜູ້ສອນຫັ້ນນະ, ດັ່ງນັ້ນຫັ້ນນະ, ວຽກນີ້ມັນຕົກໃສ່ພີ່ນ້ອງແລ້ວນະ. ຖ້າທ່ານເປັນຄູສອນ Sunday School ຈົ່ງຊອກຫາຄົນຢູ່ໃນຫ້ອງຮຽນ Sunday School ພວກທ່ານຫັ້ນແຫຼະ ເພື່ອຈະມາແທນພວກທ່ານເມື່ອເວລາພວກທ່ານບໍ່ຢູ່ ຫຼືວ່າສອນພວກເຂົາເຈົ້າ, ເຂົາເຈົ້າກາຍເປັນສາວົກໃນໂບດຫຼັງນັ້ນ, ໃນໂບດຂອງທ່ານເອງ. ດັ່ງນັ້ນແຫຼະ, ອັນນັ້ນຄືໜ້າທີ່ຂອງຜູ້ນຳ ຄືອາຈານເປໂຕໄດ້ເຮັດດັ່ງນັ້ນ. ດັ່ງນັ້ນ ຂໍ້ 23 ເຖິງຂໍ້ 26 ຈະເວົ້າເຖິງວ່າເປັນການເຮັດ ເປັນວິທີທີ່ອາຈານເປໂຕນຳພາພວກເຂົາເຈົ້າເຮັດ ໃນການຊອກຜູ້ນຳມາແທນຢູດາ. ແຕ່ສຳລັບຂໍ້ 21 ແລະ ຂໍ້ 22 ຂໍ້ 21 ແລະ ຂໍ້ 22 ນັ້ນ ເປໂຕໄດ້ບອກເຖິງວ່າ qualification ໝາຍຄວາມວ່າ ຄົນທີ່ເໝາະສົມຈະເປັນຜູ້ອັກຄະສາວົກນັ້ນແມ່ນໃຜແດ່? ທ່ານກັບຄືນໄປອ່ານຂໍ້ 21 ແລະ 22. So verse 21 and verse 22, Peter gave the instruction for the qualification of the leaders, or maybe qualification for disciple. So you go back to read verse 21 and 22. So Peter tell how qualification about. ສະນັ້ນ ຂໍ້ 21 ແລະ 22 ນັ້ນ ເປໂຕບອກວ່າ ຄົນທີ່ມີຄຸນນະພາບ ແລະ ຄຸນສົມບັດຈະຕ້ອງເປັນສາວົກຂອງພະເຢຊູ ຈະຕ້ອງຢູ່ໃນຂໍ້ 21 ແລະ 22. ແຕ່ຂໍ້ 23 ມາດັ່ງນີ້ After he give instruction for qualification, so the church, 11 disciples and another 120 people here are watching in the time. So they do this. ເມື່ອເວລາເພິ່ນໃຫ້ຂໍ້ຄວາມ ໃຫ້ຂໍ້ມູນແລ້ວວ່າ ຜູ້ທີ່ຈະມາແທນຢູດາຕ້ອງເປັນແນວນີ້. ດັ່ງນັ້ນແລ້ວ ເມື່ອເວລາເຂົາເຈົ້າໄດ້ຮັບຂໍ້ມູນແລ້ວ ຂໍ້ 23 ຈຶ່ງວ່າດັ່ງນີ້ ແລ້ວເຂົາໄດ້ສະເໜີຊື່ສອງຄົນ ຄື ໂຢເຊັບ ທີ່ເອີ້ນວ່າ ບາຣາຊາບາ ມີນາມສະກຸນວ່າຊາໂຕ ແລະ ອີກຜູ້ໜຶ່ງຊື່ມັດເທຍ. ເຂົານະ ຂໍ້ 24 ໄດ້ວ່າ ເຂົາຈຶ່ງພາກັນອ້ອນວອນ ຂ້າແດ່ພະຜູ້ເປັນເຈົ້າ ຜູ້ຊົງຢັ່ງຮູ້ຈິດໃຈຂອງຄົນທັງປວງ, ຂໍພະອົງຊົງຊີ້ບອກໃນສອງຄົນນີ້ ວ່າພະເຈົ້າຈະຊົງເລືອກເອົາຄົນໃດ. ຂໍ້ 25 ເພື່ອເຂົາຈະໄດ້ຮັບສ່ວນໃນການປະຕິບັດຕຳແໜ່ງເປັນອັກຄະສາວົກ ຊຶ່ງຢູດາໄດ້ປະຖິ້ມໄປແລ້ວ ໄປສູ່ບ່ອນຂອງລາວເອງ. ຂໍ້ 26 ເຂົາຈຶ່ງຈົກສະຫຼາກກັນ ແລະ ສະຫຼາກນີ້ໄດ້ຕົກໃສ່ມັດເທຍ ຈຶ່ງຖືກນັບເຂົ້າໃນພວກອັກຄະສາວົກ 11 ຄົນນັ້ນ ເປັນ 12 ຄົນເຕັມຄືເກົ່າ. Well, brothers and sisters, so the verse 21 and 22, so Peter gave qualification. 23, so only 11 disciples chose two names. Let me repeat. Only 11 disciples chose two names report to Peter. ພີ່ນ້ອງທີ່ຮັກແພງ, ຂໍ້ 23 ນີ້ ເນື່ອງຈາກວ່າຕອນນັ້ນນະມີຄົນຮ່ວມກັນ 120 ຄົນ, ພີ່ນ້ອງຈື່ໄດ້ບໍ່? 120 ຄົນ ໃນຂໍ້ 12 ໄດ້ເວົ້າຜ່ານມາຫັ້ນນະ, ມີຄົນ 120 ຄົນ, ແຕ່ບໍ່ແມ່ນ 120 ຄົນທີ່ອອກສຽງເດ້. ພີ່ນ້ອງຟັງຄັກ, ບໍ່ແມ່ນ 120 ຄົນໄດ້ອອກສຽງ, 120 ຄົນຖ້າຟັງ, ແຕ່ຈຳນວນສາວົກ 11 ຄົນເທົ່ານັ້ນທີ່ອອກສຽງເລືອກເອົາສອງຄົນ, ເອົາສອງຊື່ມາແທນຢູດາ, ນັ້ນກໍຄືໂຢເຊັບ ແລະ ມັດເທຍ, ຊຶ່ງອັກຄະສາວົກ 11 ຄົນໄດ້ເລືອກມາ. ເປັນຫຍັງຈຶ່ງເອົາສາວົກ 11 ຄົນເລືອກ, ບໍ່ໃຫ້ 120 ຄົນເລືອກ? ເພາະວ່າເປໂຕໄດ້ບອກແລ້ວໃນຂໍ້ 21 22 ຜູ້ທີ່ຕິດຕາມໃກ້ຊິດກັບພະເຢຊູເທົ່ານັ້ນຈຶ່ງຮູ້ດີກວ່າ. ດັ່ງນັ້ນຈຶ່ງໃຫ້ 11 ຄົນນັ້ນມີໜ້າທີ່ເລືອກມາ. ອັນນີ້ຄືຂໍ້ທີໜຶ່ງ, ໝາຍຄວາມວ່າເຂົາເລືອກສອງຄົນ. ແລະ ຂໍ້ 24 ອັນນັ້ນຂໍ້ 23 ຂໍໂທດ 23 ຂໍ້ 24 ໄດ້ບອກວ່າ ຫຼັງຈາກເລືອກແລ້ວ ເຂົາພາກັນອ້ອນວອນ. So second, in the first point, they choose two name. Second point, they pray. They pray. Two names. Okay, number one, two name. And number two, pray. How they pray? They pray, "Lord, you know every heart. Show us which one of these you choose to be disciples." ພີ່ນ້ອງທີ່ຮັກແພງ, ເຂົາຈຶ່ງພາກັນອ້ອນວອນ. ອັນທີສອງ ຂໍໂທດ, ອັນໜຶ່ງ ຄືໝາຍຄວາມວ່າເລືອກສອງຄົນມາ. ອັນສອງ ພາກັນມາອ້ອນວອນ. ອ້ອນວອນວ່າຈັ່ງໃດ? ອ້ອນວອນວ່າ ໂອ້ ພະອົງຊົງຮູ້ຈັກໃຈໝົດທຸກຄົນ, ຮູ້ໃຈທັງສອງຄົນນີ້. ພວກຂ້ານ້ອຍບໍ່ຮູ້ເດ້, ແຕ່ພະອົງຮູ້ຈັກສອງຄົນນີ້. ດັ່ງນັ້ນຫັ້ນນະ ໃຫ້ພະອົງເວົ້າໃນໃຈເຂົາຊະວ່າ ພະອົງຈະເລືອກເອົາຜູ້ໃດໃນສອງຄົນນີ້. Wow. Excuse me. Wow. Let me get the water. ພີ່ນ້ອງ Are you following me? ພີ່ນ້ອງເຂົ້າໃຈບໍ່ພີ່ນ້ອງ? ສະນັ້ນເລືອກສອງຄົນມາແລ້ວ ແລ້ວບັດນີ້ນະ ມາອ້ອນວອນວ່າ ອ້ອນວອນຕໍ່ພະເຈົ້າໄດ້ວ່າ ພະເຈົ້າຈະເລືອກເອົາຜູ້ໃດໃນຈຳນວນສອງຄົນນີ້ ເພາະພະເຈົ້າຊົງຮູ້ໃຈເຂົາ ພວກຂ້ານ້ອຍບໍ່ຮູ້. ອັນນັ້ນຄືຂໍ້ທີ 24 ແລະ ຂໍ້ 25 ຂໍ້ 25 verse 25 ອັນນັ້ນ ລາວໄດ້ບອກວ່າ ເພື່ອວ່າຫຍັງ? ເພາະວ່າສອງຄົນນີ້ຈະໄດ້ຮັບຖານະຕຳແໜ່ງເປັນອັກຄະສາວົກ. Verse 25, because two of these people will be apostle or disciple in the place of Judah. So, but two of them, we need only one. ຂໍ້ 25 ໄດ້ບອກວ່າ ເພາະວ່າຜູ້ທີ່ໄດ້ຮັບຊື່ຂຶ້ນມາໃນຜູ້ນັ້ນຈະໄດ້ຮັບຕຳແໜ່ງເປັນອັກຄະສາວົກ. ດັ່ງນັ້ນ ອັນນັ້ນຄືຂໍ້ 25 ແລະ ຂໍ້ 26 last word ຂໍ້ 26 ເຂົາຈຶ່ງຈົກສະຫຼາກກັນນະ and they cast lots. It mean, this is the way how to choose a person in secret. ເຂົາເຈົ້າຈົກສະຫຼາກກັນ. ຂ້າພະເຈົ້າຂໍ repeat ຄືນ ອ່ານຄືນພີ່ນ້ອງ. ຂໍ້ 23 ເຂົາເຈົ້າສະເໜີຊື່ສອງຄົນ. ຂໍ້ 24 ເຂົາເຈົ້າອ້ອນວອນ. ຂໍ້ 25 ໄດ້ບອກວ່າ ເພາະວ່າຜູ້ທີ່ໄດ້ຮັບເປັນສາວົກນີ້ຈະມີໜ້າທີ່ເຮັດຈັ່ງຊີ້ ແລະ ຂໍ້ 26 ອັນທີສີ່ ເຂົາໄດ້ຈົກສະຫຼາກເປັນທາງລັບ ແລ້ວຈຶ່ງຈົກຖືກມັດເທຍເປັນອັກຄະສາວົກຜູ້ຕໍ່ໄປ. ອັນນີ້ຄືວິທີ ພີ່ນ້ອງທີ່ຮັກແພງ. ເຊັ່ນດຽວກັນ ເຮົາຄວນຈະເອົາວິທີນີ້ມາໃຊ້ຢູ່ໂບດພວກເຮົາ ພີ່ນ້ອງທີ່ຮັກແພງ. ຖ້າໂບດພວກເຮົາຂາດຜູ້ນຳຜູ້ໃດຜູ້ໜຶ່ງ number ໜຶ່ງ ນັ້ນຄືເຮົາຕ້ອງເລືອກຊື່ມາຈາກສອງຄົນ. ໂອເຄ number ສອງເດ້ ແລ້ວພາກັນມາອ້ອນວອນ ບອກວ່າ ໂອ້ຍ ສອງຄົນມານີ້ນະ ພວກຂ້ານ້ອຍບໍ່ຮູ້ຈັກເຂົາເຈົ້າດີ ຮູ້ແຕ່ໜ້າ ແຕ່ບໍ່ຮູ້ໃຈເຂົາເຈົ້າ ແຕ່ພະອົງຮູ້ໃຈເຂົາເຈົ້າ. ດັ່ງນັ້ນຫັ້ນນະ ພະອົງຈະເລືອກເອົາຜູ້ໃດ ກໍສຸດແລ້ວແຕ່ພະອົງ. ອັນນັ້ນຄືຂໍ້ 24 ແລະ ຂໍ້ 25 ບອກວ່າ ຫຼັງຈາກເຈົ້າໄດ້ເລືອກຖືກນັ້ນມາ ເຈົ້າ ຕຳແໜ່ງເຈົ້າຈະເປັນຈັ່ງຊີ້ເດີ ເຈົ້າຈະຈັ່ງຊີ້ເດີ ໃນໂບດພວກເຮົາ ໜ້າທີ່ຂອງເຈົ້າເປັນຈັ່ງຊີ້. ແລະ ຂໍ້ 26 ເປັນວິທີວ່າຈະຕ້ອງຈົກສະຫຼາກເປັນການລັບ. ກໍຈະບໍ່ກ້າເວົ້າເປີດເຜີຍວ່າໃຫ້ເລືອກ ບໍ່ກ້າເວົ້າພີ່ນ້ອງວ່າເອົາຜູ້ນີ້ ເອົາຜູ້ນີ້. ດັ່ງນັ້ນນະ ພີ່ນ້ອງທີ່ຮັກແພງ ນີ້ເປັນວິທີທີ່ດີ. ຖ້າເຮົາເວົ້າຕໍ່ໜ້າກັນວ່າເອົາຜູ້ນີ້ ບໍ່ເອົາຜູ້ນີ້ນະ ບາງທີຜູ້ນັ້ນອາດຈະບໍ່ດີໃຈ. ດັ່ງນັ້ນນະ ຈົກສະຫຼາກເປັນການລັບ ເປັນວິທີທີ່ພວກເຮົາຈະຕ້ອງເຮັດໃນໂບດພວກເຮົາເຊັ່ນດຽວກັນ. ຫວັງວ່າບົດຮຽນຕອນເຊົ້າມື້ນີ້ຈະຊ່ອຍພີ່ນ້ອງໃຫ້ເຂົ້າໃຈໃນການເລືອກຜູ້ນຳ ໃນການເລືອກຜູ້ໃດຜູ້ໜຶ່ງມາແທນພີ່ນ້ອງ ຫ້ອງ Sunday School ກໍຕາມ ຄູສອນກໍຕາມ ຫຼືວ່າເປັນອາຈານກໍຕາມ ເປັນວິທີທີ່ດີ. ຂ້າພະເຈົ້າຫວັງໃຈວ່າທ່ານຈະໄດ້ຮັບບົດຮຽນຕອນເຊົ້າມື້ນີ້. Let us pray. ຂ້າແຕ່ພະເຈົ້າພະບິດາ ຂອບຄຸນພະອົງເຈົ້າສຳລັບຊົງສອນພວກຂ້ານ້ອຍຕອນເຊົ້າມື້ນີ້ ໃນການເລືອກຜູ້ນຳ ເປັນວິທີທີ່ອາຈານເປໂຕໄດ້ສອນພວກຂ້ານ້ອຍ ແລະ ໄດ້ບັນທຶກໄວ້ໃນພະທຳກິດຈະການບົດທີ 1. ຂ້າແຕ່ພະເຈົ້າ ຂໍໃຫ້ສິ່ງເຫຼົ່ານີ້ເປັນທີ່ເທີດທູນຖວາຍກຽດແກ່ພະອົງເຈົ້າ. ຂໍໃຫ້ພວກຂ້ານ້ອຍໄດ້ຮຽນຮູ້ ແລະ ມາໃຊ້ໃນໂບດພວກຂ້ານ້ອຍດ້ວຍ. ຈຶ່ງຂອບຄຸນພະເຈົ້າທຸກຢ່າງໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, brothers and sisters. I will see you again next Wednesday. Bye bye.